ສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂອເນາະ. ຕອນນີ້ບ່າວໂອກັບໜູຈອຍພາກັນມານັ່ງກິນລົມຊົມວິວ. ຕອນນີ້ເພິ່ນກຳລັງແກ້ໄຂຄລິບເພິ່ນພີ່ນ້ອງ. ຄລິບເປັນຫຍັງເກາະ? ຄລິບຕິດເຫຼືອງ. ຄລິບຕິດເຫຼືອງແຫຼະ ລົງບໍ່ໄດ້ບໍ່ ຫຼືເປັນແນວໃດ? ມັນຊິວ່າໄດ້ລະພີ່ນ້ອງ ຄັນຊິວ່າລົງບໍ່ໄດ້ກໍແມ່ນເນາະ ລົງບໍ່ໄດ້ຫັ້ນແຫຼະ ກໍເລີຍວ່າຕ້ອງໄດ້ມາແກ້ໄຂກ່ອນຈັກໜ່ອຍ ເພື່ອຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຄລິບທີ່ມ່ວນຊື່ນເນາະ. ເຮົາກະສ່ວນຊິໄດ້ລົງໄດ໋ພີ່ນ້ອງ ຄລິບໜຶ່ງນະເນາະ ກະລົງໄປແລ້ວກໍຢ່າລືມຝາກກົດໄລກົດແຊເປັນກຳລັງໃຈໃຫ້ແດ່ເດີຈ້າເນາະ. ສ່ວນຊິໄດ້ຄລິບໜຶ່ງພີ່ນ້ອງ. ຊ່ອງຫຍັງເກາະ? ຊື່ຊ່ອງ? ຊື່ຊ່ອງກິນທ່ຽວໄປກັບນ້ອງຈອຍ. ເປັນຄົນລະຊ່ອງເນາະພີ່ນ້ອງ ຊ່ອງຂອງໜູຈອຍຕ່າງຫາກເນາະ ແລ້ວກໍຊ່ອງຂອງບ່າວໂອຕ່າງຫາກ. ແຕ່ວ່າຊ່ອງຂອງບ່າວໂອນີ້ບໍ່ຄ່ອຍໄດ້ລົງຄລິບປານໃດເນາະ ຄົນເບິ່ງ FC ກໍເລີຍຍັງບໍ່ຕິດຕາມປານໃດຫັ້ນນະ. ມື້ນີ້ເຮົາມີໂອກາດໄດ້ມານັ່ງແຄມຂອງ ກໍຊິມີລົມວອຍໆແດ່ພີ່ນ້ອງ. ດຽວຊິໃຫ້ພີ່ນ້ອງເບິ່ງໃບໄມ້ພັດເນາະ. ຕອນນີ້ເຮົານັ່ງຢູ່ແຄມຂອງສະຫວັນນະເຂດເດີພີ່ນ້ອງ. ສະຫວັນນະເຂດ ຝັ່ງໄທກໍຈະເປັນຈັງຫວັດມຸກດາຫານເນາະ. ແນມເຫັນບໍ່ພີ່ນ້ອງ? ຝັ່ງນັ້ນຈະເປັນຈັງຫວັດມຸກດາຫານ. ລົມເຢັນໆເນາະພີ່ນ້ອງ. ບໍ່ແນ່ໃຈວ່າຝັ່ງມຸກດາຫານຊິລົມເຢັນຄືຝັ່ງລາວສະຫວັນນະເຂດບໍ່ເນາະ. ອັນນີ້ຈະເປັນຊ່ວງເຊົ້າ ຄົນກໍຊິຍັງບໍ່ທັນມາເດີນຫຼິ້ນຫຼາຍເນາະພີ່ນ້ອງເນາະ. ຍາມມື້ແລງສ່ວນຫຼາຍແບບເວລາແດດເບິດຫັ້ນນະພີ່ນ້ອງ ແດດເບິດ ອາກາດມັນກໍຊິເຢັນລົງໄປອີກເນາະ. ຜູ້ຄົນກໍຈະມາແລ່ນຫຼິ້ນ ແລ້ວກໍມາອອກກຳລັງກາຍແດ່ ພາລູກພາຫຼານມາຫຼິ້ນ. ຖ້າປຽບທຽບຄືຝັ່ງໄທເພິ່ນຊິເອີ້ນເປັນສວນຫຍ່ອມເນາະພີ່ນ້ອງເນາະ. ອັນນີ້ເພິ່ນຊິເອີ້ນເປັນສວນຫຍ່ອມ. ກໍຊິມີສະໄລດອກສະໄລເດີເນາະ ຍາມມື້ແລງ ແລະກໍຈະມີເພິ່ນມາຂາຍເຄື່ອງ. ຟາກນີ້ກໍຊິເປັນອັນ ເພິ່ນເອີ້ນຫຍັງເກາະ ຄືບ່າວໂອເຄີຍເຫັນໃນຄລິບເພິ່ນລົງໃນຢູທູບ ເປັນແລນມາກຂອງສະຫວັນນະເຂດເນາະ ເປັນໃນເຄືອຂອງອັນຕັງຈະເລີນຫັ້ນລະພີ່ນ້ອງ ແບບໝ່ອງກິນກາເຟ ໝ່ອງຖ່າຍຮູບ ຫຍັງປະມານນີ້ຫັ້ນນະ ຮ້ານອາຫານບໍ ປະມານນີ້ແຫຼະເນາະ ຄ້າຍໆກັບລາວຈະເລີນ ແຕ່ວ່າຄົນລະສະຕາຍເນາະ ຄົນລະສະຕາຍ. ອັນນີ້ຈະເປັນແບບເປັນຮ້ານກາແຟ ແຕ່ວ່າເທົ່າທີ່ບ່າວໂອເບິ່ງໃນຄລິບນະ ທີ່ເພິ່ນລົງນະ ເປັນເຈົ້າຂອງດຽວກັນນະ ໝ່ອງນີ້ ເຈົ້າຂອງດຽວກັນກັບລາວຈະເລີນ. ຖືວ່າບ່ອນລາວຈະເລີນນີ້ກໍຈະເປັນທີ່ທີ່ແບບຜູ້ຄົນແຖວສະຫວັນນະເຂດ ແລະ ຕ່າງແຂວງນີ້ມາຫຼາຍເນາະ. ຂະໜາດບ່າວໂອເອງ ເວລາມາຈາກນະຄອນຫຼວງວຽງຈັນ ກໍຍັງຕັ້ງໃຈມາກິນອາຫານແຖວນີ້ເລີຍ ແບບໃຫ້ຟີລແບບຄືຄ້າຍໆກັບຕະຫຼາດຢູ່ຝັ່ງໄທຫັ້ນນະ ຕະຫຼາດກາງຄືນຫຍັງປະມານນີ້ຫັ້ນແຫຼະເນາະ ຟີລຄ້າຍໆກັນ ອາຫານການກິນແທບຊິບໍ່ຕ່າງກັນ. ບັນຍາກາດດີພີ່ນ້ອງ ເບິ່ງຈາກໃບໄມ້ ເບິ່ງຈາກໃບໄມ້ ອາກາດດີຫຼາຍ. ສະຫຼຸບແນວໃດໜູຈອຍ ໄດ້ລະຄລິບ? ຕອນນີ້ກຳລັງຊອກຫາວິທີແກ້ຢູ່ພີ່ນ້ອງ ຍັງບໍ່ທັນໄດ້ເທື່ອເນາະ ແຕ່ວ່າຖ້າຮັບຊົມປະມານ 5 ໂມງແລງເດີພີ່ນ້ອງ ທາງຊ່ອງກິນທ່ຽວໄປກັບນ້ອງຈອຍເນາະ 5 ໂມງ ຫຼື 6 ໂມງແລງນີ້ແຫຼະພີ່ນ້ອງເນາະ ຈຶ່ງຈະໄດ້ອັບລົງ. ແລ້ວບັດນີ້ຊິໃສ່ສຽງນີ້ບໍ່? ກຳລັງແຄບເອົາສຽງບໍ່? ແມ່ນ. ບໍ່ຕິດລິຂະສິດຕິ? ແມ່ນ ສຽງເພງ ສຽງພິນນີ້ບໍ່ຕິດລິຂະສິດເດີພີ່ນ້ອງ. ເຮົາເລືອກເອົາຕົວທີ່ແບບເພິ່ນໃຫ້ເຮົາສາມາດນຳໄປປະກອບຄລິບໄດ້ຫັ້ນນະ ເພາະວ່າໃນນີ້ເພິ່ນກໍຈະບອກລາຍລະອຽດ. ບໍ່ຕິດລິຂະສິດເນາະ. ດີອີ່ຫຼີເດ້ພີ່ນ້ອງ ແບບສຳລັບອັນບາງເພງທີ່ແບບເພິ່ນສ້າງອອກມາເພື່ອໃຫ້ແບບຜູ້ຄົນໄດ້ນຳໄປປະກອບຄລິບເນາະ ແບບມັນເກີດປະໂຫຍດຫຼາຍຫັ້ນນະ. ກະກາບຂອບພະຄຸນຫຼາຍໆເດີເນາະພີ່ນ້ອງ ບໍ່ວ່າຊິເປັນອັນທາງຊ່ອງໃດເນາະ ເພິ່ນກະເອົາລົງແບບບໍ່ຕິດລິຂະສິດຫັ້ນນະ. ເຮົາສາມາດເອົານຳໄປອັນໃສ່ຄລິບເຮົາໄດ້. ກະຊິມີບາງພິນບາງເພງເນາະ ສະເອີ້ນວ່າເພງຊະເນາະ ເຮົາກໍບໍ່ເຂົ້າໃຈເລິກເນາະ. ພິນບາງອັນບາງເພງກະຊິມີຕິດລິຂະສິດເນາະ ບາງອັນກໍບໍ່ຕິດ. ແມ່ນ. ເພິ່ນກໍຊິມີຂຽນໄວ້ວ່າສາມາດເອົາໄປປະກອບຄລິບໄດ້. ແມ່ນແຫຼະເນາະ ພີ່ນ້ອງ ແບບເພິ່ນວ່າບໍ່ສະຫງວນລິຂະສິດເນາະ ວ່າຊັ້ນຊະ. ແມ່ນ. ໂອເຄ ເປັນຄລິບ ອັນ ຄລິບມື້ໄປນາບໍ? ແມ່ນແຫຼະ. ໄປຫາເຂົາເອື້ອຍຢູ່ນາ. ໂອເຄ. ດຽວບ່າວໂອຊິພາ FC ຍ່າງທົ່ວຊົມຮອບໆເນາະພີ່ນ້ອງ ຍ່າງທົ່ວຊົມຮອບໆ. ໄປທາງນີ້ກ່ອນເນາະພີ່ນ້ອງ. ແຕ່ກ່ອນນີ້ ແຖວນີ້ນີ້ ມັນຈະເປັນອັນນີ້ໄດ໋ພີ່ນ້ອງ ຈະເປັນແມ່ນ້ຳເນາະ ເພິ່ນຈະເຮັດກໍ່ອອກໄປແບບຖົມແມ່ນ້ຳອອກໄປຫັ້ນນະ. ເອົາຊາຍເອົາຫຍັງມາຄູນ ແລ້ວກໍເຮັດເປັນສະຖານທີ່ທ່ອງທ່ຽວເນາະ. ແຕ່ກ່ອນນີ້ແຄມຂອງນີ້ຊິຢູ່ແບບຈຸດນີ້ເດ້ພີ່ນ້ອງ ຈຸດນີ້ເລີຍ ໝ່ອງທີ່ປ່າຫຍ້ານີ້ແຫຼະ ແຕ່ກ່ອນແຄມຂອງນະ. ມາແລ້ວເພິ່ນກໍມີການຖົມ ຖົມຫຍັບໄປ ຫຍັບໄປ ຫຍັບໄປເນາະ ແລ້ວກໍເຮັດເປັນອັນ ບ່ອນອອກກຳລັງກາຍ ບ່ອນເດັກນ້ອຍຍ່າງຫຼິ້ນເນາະ ເປັນສວນຫຍ່ອມຫຍັງປະມານນີ້. ມາເບິ່ງ ທາງນີ້ກໍຈະເປັນທາງ ຄືບ່າວໂອວ່າ ທາງທີ່ຈະເຂົ້າສູ່ໃນເມືອງເນາະ ເຂົ້າສູ່ໃນເມືອງ ຫຼາຍຊອກຫຼາຍຊອຍເດີພີ່ນ້ອງເນາະ. ຢູ່ສະຫວັນນີ້ຫຼາຍຊອກຫຼາຍຊອຍ. ບ່າວໂອ ແທ້ຈິງບ່າວໂອກໍເປັນຄົນສະຫວັນ ແຕ່ວ່າບໍ່ໄດ້ຢູ່ໃນເມືອງສະຫວັນເລີຍນະພີ່ນ້ອງ ບໍ່ໄດ້ຢູ່ນະຄອນໄກສອນ ຈະຢູ່ອີກເມືອງໜຶ່ງ ຈະເປັນເຂດນອກເນາະ. ເວລາບ່າວໂອມານີ້ ເອົາຈິງໆ ບາງທີກໍຍັງແບບຢາກຫຼົງໆໃດ໋ ເວລາເຂົ້າຊອຍນັ້ນເຂົ້າຊອຍນີ້ນະ ເພາະວ່າຫຼາຍຊອກຫຼາຍຊອຍແຮງຢູ່ສະຫວັນນີ້ ຫຼາຍຊອກຫຼາຍຊອຍ. ແຕ່ວ່າຖ້າໃຜລອງສຶກສາແລ້ວ ມັນກໍບໍ່ມີຫຍັງຫຍຸ້ງຍາກພີ່ນ້ອງ ເຮົາກໍຈັບເສັ້ນຫຼັກເອົາເນາະ ຈັບເສັ້ນຫຼັກເອົາ ແລ້ວກະ ນັ້ນແຫຼະ ລອງຜິດລອງຖືກຫັ້ນແຫຼະ ໄປເສັ້ນໃດກະເນາະ ຫຼືຊິໃຫ້ຊົວກະເປີດ Google Map ເນາະພີ່ນ້ອງ ເປີດ Google Map ກະຖືວ່າມັນກະຊິຊົວກວ່າຫັ້ນນະ. ແຕ່ກະເຖິງວ່າຊິຊົວກວ່າແນວໃດ ກະຕ້ອງໄດ້ພິຈາລະນາ ບາງທີ Google ກະພາເຮົາເຂົ້າປ່າບໍ ລັດໄປຕາມທົ່ງໄຮ່ທົ່ງນາ ທາງຊອຍນ້ອຍຫຍັງກະມີໃດເນາະ. ສຳລັບ Google Map ກະ ສະນັ້ນແຫຼະ ເຮົາຕ້ອງພິຈາລະນາດີໆ ໃນການທີ່ເຮົາຊິເຊື່ອ Google Map ກະເນາະ ບໍ່ແມ່ນວ່າ Google Map ໃຫ້ໄປທາງໃດ ເຮົາກະຊິໄປທາງນັ້ນໂລດ ມັນບໍ່ໄດ້. ບ່າວໂອນີ້ ບ່າວໂອກະເປັນນັກເດີນທາງເນາະ ເປັນນັກເດີນທາງ ເວລາເດີນທາງກະສ່ວນຫຼາຍກະໃຊ້ Google Map ບາງທີລາວກະຕົວະໃຫ້ເຮົາອັນ ລັດ ບໍ່ແມ່ນຕົວະດອກ ລາວກະບອກໃຫ້ເຮົາລັດຫັ້ນນະ ແຕ່ບາງທີທາງທີ່ລາວບອກໃຫ້ລັດ ມັນໄປບໍ່ໄດ້ຈັ່ງຊີ້ນະພີ່ນ້ອງ. ກະບໍ່ເຖິງກັບວ່າລາວຕົວະເນາະ ພຽງແຄ່ທາງທີ່ລາວບອກນະ ມັນໄປບໍ່ໄດ້ຈັ່ງຊີ້ນະ ລາວກະບໍ່ໄດ້ມາເບິ່ງຕົວຈິງ. ສະນັ້ນແລ້ວ ເວລາ Google Map ເບິ່ງທາງ ເຮົາກະຕ້ອງໄດ້ບອກທາງເນາະ ເຮົາກະໄດ້ພິຈາລະນາແດ່ເນາະພີ່ນ້ອງ. ນີ້ ຫຼາຍ ຜູ້ຄົນມາຫຼາຍ ເຂົາເຈົ້າມາກິນກາເຟ ວັນຢຸດວັນອາທິດເນາະພີ່ນ້ອງ. ແຕ່ວ່າບ່າວໂອກັບໜູຈ້ອຍນີ້ມານັ່ງຊົມວິວ ມັນຍັງເປັນຊ່ວງເຊົ້າຢູ່ ຍັງບໍ່ທັນຢາກກິນກາເຟກິນຫຍັງເນາະ. ເສັດຫຼືຍັງ? ຍັງໄມ່ແລ້ວເສັດ ເພິ່ນວ່າ. ເອົາເນາະພີ່ນ້ອງ ສຳລັບຄລິບນີ້ເດີ ບ່າວໂອກະຖ່າຍໃຫ້ເບິ່ງປະມານນີ້ເດີພີ່ນ້ອງເດີ. ຝາກເປັນກຳລັງໃຈໃຫ້ບ່າວໂອແດ່ເດີ ເຖິງຊ່ອງຊິບໍ່ໃຫຍ່ຄືຊ່ອງນ້ອງຈ້ອຍກະເນາະ. ຝາກ FC ໜູຈ້ອຍມາເຫັນຄລິບນີ້ກະຝາກກົດໄລ້ ກົດແຊເນາະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂອແດ່ເດີ ໃຫ້ກຳລັງໃຈຊ່ອງນ້ອຍໆບ່າວໂອແດ່ເນາະ. ເອົາ ສຳລັບຄລິບນີ້ ບ່າວໂອຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີພີ່ນ້ອງ. ສະບາຍດີ ແລະ ສະຫວັດດີຈ້າ.